ສຳລັບຜູ້ໃດຢາກໄດ້ໄອດີບລັອກຟຸດເນາະ ເຮົາມີໃຫ້ຢູ່ ພົນແສງຈະຕື່ນສາມສະກິວ ມີສະກິວໜຶ່ງ ສະກິວສອງ ແລະ ສະກິວສຸດທ້າຍ ສະກິວບິນ. ສ່ວນມັດມັງກອນກະສະແຕັກບໍ່ຄົບ. ສ່ວນເຄື່ອງດາບກໍມີເທົ່ານີ້ ພວກປືນ ສ່ວນພົນກະບໍ່ມີຫຍັງຫຼາຍ ເພາະວ່າເຮົາໄດ້ຍ້າຍໄປໃຊ້ອີກໄອດີໜຶ່ງແລ້ວ. ແຕ່ວ່າໝວກນີ້ກໍມີຢູ່ສ່ຳນີ້ ກໍມີແຕ່ເທົ່ານີ້ ບໍ່ມີຫຍັງຫຼາຍເນາະ. ສ່ວນຍັງມີອີກແມັບຫຼາຍໆ ຍັງມີອີກຫຼາຍໆແມັບຢູ່. ດຽວຊິພາໄປເບິ່ງແມັບຕໍ່ໄປ ແຕ່ອັນນີ້ກໍມີຮາກິ ແຕ່ຂໍບອກກ່ອນວ່າຮາກິສັງເກດບໍ່ແມ່ນ V2 ເດີ. ດຽວຄ່ອຍພາໄປເບິ່ງແມັບຕໍ່ໄປ. ສ່ວນຜູ້ໃດທີ່ຍັງຫຼິ້ນກວ່າອາກາເດນ ຫຼືວ່າແມັບປູກສວນເນາະ ເຂົາກໍຍັງມີໝາກໄມ້ໃຫ້ຢູ່ ແລະ ສັດລ້ຽງ ທີ່ມີຫຼາຍຮູບແບບ. ຢ່າງເຊັ່ນ ຖ້າຜູ້ໃດຢາກເຮັດໝາກໄມ້ມູນເມລອນໃຫຍ່ກະເຮັດໄດ້. ມີທັງໝາກໄມ້ພວກທີ່ ນີ້ ມູນເມລອນກໍຫາບໍ່ໄດ້ອີກແລ້ວ, ໂປນບອດຊຳກໍຫາບໍ່ໄດ້ອີກແລ້ວ. ແຕ່ໃນອະນາຄົດເຂົາໜ້າຈະເອົາກັບມາຄືນ. ແຕ່ວ່າສວນເຮົາມີສອງຮູບແບບ, ຮູບແບບທີໜຶ່ງ ກັບຮູບແບບທີສອງ. ຖ້າເວລາກ່ອນ. ໂປນບອດຊຳນີ້ກະບໍ່ໄດ້ໂຫດຫຍັງຫຼາຍ ແຕ່ວ່າກະພໍເຮັດລາຄາໄດ້ຢູ່. ດຽວເຮົາຖ້າຕັດໄປຕອນທີ່ເຮົາກົດໄດ້ເລີຍເນາະ. ຕອນນີ້ກໍໃກ້ຊິໄດ້ແລ້ວເນາະ, ເຫຼືອອີກ 1 ວິ. ທີ່ຈິງມັນຫຼາຍກວ່ານີ້ເນາະ, ແຕ່ວ່າເຮົາຂາຍຖິ້ມໄປແລ້ວ. ມີກ່ອງນີ້ໃຫ້ມາເປີດຫຼິ້ນນຳ. ສຳລັບຜູ້ໃດທີ່ຢາກເປີດກໍເປີດໄປໂລດ, ເຮົາຈະບໍ່ເປີດ. ນີ້ເນາະ, ສ່ວນສັດກະມີຕາມນີ້ເລີຍ, ແຕ່ວ່າກໍຍັງມີໝາກໄມ້ຢູ່ ກັບພວກທີ່ອັນຫາຍາກໆແດ່ ທີ່ວ່າເຂົາບໍ່ເອົາມາຂາຍ, ແຕ່ບາງອັນກໍເຫຼືອແຕ່ອັນດຽວ, ຢ່າງເຊັ່ນໝາກໄມ້ນີ້. ໝາກມ່ວງກໍມີ, ມັນມີຫຼາຍອັນຢູ່. ມູນແມງໂກ້ກໍມີເນາະ, ແຕ່ວ່າເຮົາຈະບໍ່ປູກ ເພາະວ່າມັນຖືວ່າເປັນໝາກໄມ້ຊະນິດໜຶ່ງທີ່ວ່າ ກະຫາຍາກຢູ່. ໝາກໄມ້ນີ້ກະດຽວທົດລອງລາຄາ. 27 ລ້ານໜຶ່ງເນາະ, ແຕ່ມັນກະໃຫຍ່ລະລາ. ກ່ອນຈະອອກກໍເກືອໝາກໄມ້ສັດກ່ອນ. ຂໍບອກກ່ອນເລີຍວ່າລາຄາແຕ່ລະອັນນີ້ກະໜ້ອຍເດີ້ ມີແຕ່ 20 ປາຍລ້ານລະ. ໝາກໄມ້ທີ່ເຮົາໃຫ້ສັດກິນແມ່ນໝາກໄມ້ທີ່ລາຄາໜ້ອຍ. ລາຄາແຕ່ 20 ປາຍລ້ານ. ສ່ວນຖັງຫົດດອກໄມ້ກະມີແຕ່ 970 ອັນ. ມີໂບນບອຊຳແຕ່ອັນດຽວ. ໝາກພ້າວກະມີຕົວໃຫຍ່ຢູ່ ມີຫຼາຍເລີຍ. ໝາກພ້າວເຮົາກໍເຄີຍມີຢູ່ ແຕ່ວ່າໝາກພ້າວມັນໝົດແລ້ວ ເພາະວ່າເຮົາຮູ້ສຶກວ່າມັນໃຫ້ເງິນໜ້ອຍ ຂ້ອຍກໍເລີຍຕັດອອກເລີຍ. ສຳລັບແມັບກົວກາເດັນກໍມີແຕ່ສ່ຳນີ້. ຕໍ່ມາເຮົາໄປແມັບຕໍ່ໄປເລີຍ. ແລະ ສຳລັບແມັບນີ້ເນາະ ມັນກໍຈະເປັນແມັບ 99 ຄືນໃນປ່າເນາະ. ສ່ວນຄາດກະມີແຕ່ຊ່າງຕັດໄມ້. ອັນນີ້ນີ້ເວວ 3 ໝົດເລີຍ ແຕ່ວ່າບາງອັນກໍບໍ່ຮອດເວວ 3. ນັກປຸ້ນນີ້ ເວວນີ້ 3 ໝົດແລ້ວ ແຕ່ອັນນີ້ຍັງບໍ່ຮອດ ເພາະເຮົາບໍ່ໄດ້ຟາມ. ອັນນີ້ນີ້ ເຮົາກໍບໍ່ໄດ້ຟາມເລີຍ ເຮົາຊິບໍ່ໄດ້ຈັບ. ທີ່ຈິງອັນນີ້ແມ່ນເຮົາເຄີຍຊື້ມາແລ້ວ ແຕ່ວ່າບໍ່ຮູ້ເນາະວ່າເປັນຫຍັງມັນຄືບໍ່ໃຫ້. ສ່ວນວັນທີ່ຜ່ານໄດ້ທັງໝົດແມ່ນ 121 ວັນເນາະ. ສ່ວນລະຫັດໄອດີແມ່ນເຮົາຈະແຈກອີກໂຕໜຶ່ງເນາະ, ແຕ່ວ່າອັນນີ້ຖ້າຜູ້ໃດຢາກໄດ້ລະແມ່ນເຮົາຈະຖ້າໄປແຈກໃນຕອນທີ່ຜູ້ຕິດຕາມເຮົາຮອດ 300 ແຕ່ວ່າອີກໄອດີໜຶ່ງມັນເປັນ 80 ທາງຫຼັງ ທ້າຍມັນຊື່ 80. ຖ້າຫາກວ່າຜູ້ໃດຢາກໄດ້ແມ່ນຄອມເມັນໄວ້ຖ້າໂລດ. 80 ແມ່ນເຫຼືອອີກ 10 ຜູ້ຕິດຕາມກໍຊິຮອດ 200 ຖ້າຄົບ 200 ແລ້ວຂ້ອຍຈະແຈກ ສຸ່ມແຈກທັນທີ. ສຳລັບມື້ນີ້ກໍຂໍຕົວລາໄປກ່ອນ. ກ່ອນທີ່ຈະລາໄປກໍຝາກກົດໄລ້ ກົດຕິດຕາມ ກົດແຊຄລິບນີ້ໃຫ້ຄົນອື່ນຮູ້ແດ່ເດີ້.